ຊິມາລ້າງກ່ອນ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ ຂ້ອຍກໍຊິມາເຮັດອາຫານການກິນ ຫຼືວ່າໜຶ້ງເຂົ້າເນາະ ເພາະວ່າປົກກະຕິນີ້ເມຍເຮັດ ວັນນີ້ຂ້ອຍອີກປ່ຽນກັນເຮັດເນາະ. ແລ້ວສຳລັບຕອນແລງວັນນີ້ກໍຕາມເຮົາສັງເກດເບິ່ງກໍໜ້າຈະຝົນເຊົາຕົກແລ້ວ ມີໝອກລົງມາເຕັມໜ້າບ້ານໜ້າເຮືອນ. ກໍຂໍໃຫ້ຝົນເຊົາຕົກຊະ ນັບແຕ່ມື້ນີ້ເປັນຕົ້ນໄປ ເພາະວ່າເຂົ້າໄຮ່ຂອງເຮົາກໍເຮົາກ່ຽວຍັງບໍ່ທັນແລ້ວ ຕ້ອງໄດ້ຮີບໄປກ່ຽວ. ຖ້າວ່າເຮົາປະດົນ ຢ້ານວ່າສັດປ່າມັນເຂົ້າມາກິນ. ແຕ່ກໍຊ່ວງນີ້ນີ້ເຮົາເຮັດຫຍັງບໍ່ໄດ້ ກໍເນື່ອງຈາກວ່າຝົນຕົກຫັ້ນແຫຼະ ເຮົາຕ້ອງຢຸດພັກ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມໃນຄລິບນີ້ ວ່າເຮົາຊິເຮັດອາຫານ ຫຼືວ່າເຂົ້າຂອງເຮົາແບບໃດ. ເອົາຄ້າງໝໍ້ໄວ້ກ່ອນ ເຮົາຊິເອົາມັນນີ້ມາປອກ ຫຼືວ່າເອົາມັນມາຂູດ. ຂູດມັນຫ້າຫົວ ຫ້າຫົວກໍໜ້າຈະພໍດີກິນ ຄາບໜຶ່ງເຮົາກິນ ເພາະວ່າຕອນແລງນີ້ເຮົາກິນແຕ່ຄາບດຽວ ຖ້າວ່າຕອນເຊົ້ານີ້ເຮົາຕ້ອງຂູດຫຼາຍ. ມັນກໍຊິເອົາເຂົ້າມາປະສົມເລີຍ. ຕົວນີ້ນີ້ປະໄວ້ໃນຄຸ. ບາງຄົນກໍບໍ່ເຂົ້າໃຈວ່າເປັນຫຍັງເຮົາຈຶ່ງກິນກັບອັນນັ້ນມັນເນາະ ຄືບໍ່ກິນແຕ່ເຂົ້າສົດ. ກໍຍ້ອນວ່າເຮົາກິນແຕ່ເຂົ້າສົດຫັ້ນມັນບໍ່ພໍກິນ ກໍເລີຍຕ້ອງໄດ້ປົນກັບມັນແບບນີ້ແຫຼະ ກິນທຸກວັນ. ເຮົາມາໄວ້ເຂົ້ານີ້ກະເກືອບເຕັມຄຸ. ຕອນແລງວັນນີ້ນີ້ຄ່ອນຂ້າງຫຼາຍ ເຮົາມາເຂົ້າໜຽວ ເພາະວ່າເຮົາໄດ້ລ້ຽງເຖິງອັນນັ້ນ ຄູສອນຢູ່ບ້ານເຮົາ. ວັນນີ້ນີ້ຖືກຄອບຄົວເຮົາລ້ຽງ ເຮົາລ້ຽງແຕ່ລະຄອບຄົວນະ ຄອບຄົວໜຶ່ງວັນໜຶ່ງລ້ຽງ. ທຸກປີເຮົາລ້ຽງຄູທີ່ມາສອນຢູ່ບ້ານເຮົາ. ສ່ວນໃຫ້ຄູນີ້ແມ່ນເຮົາຈະບໍ່ໄດ້ສົມກັບອັນມັນ ໃຫ້ເພິ່ນນີ້ເຮົາໜຶ້ງແຕ່ເຂົ້າໜຽວສົດໆ ໜຶ້ງບ່ອນດຽວ ແຕ່ວ່າເຮົາຈະບໍ່ປະສົມກັບມັນ. ຖ້າວ່າເຮົາສົມກັບມັນນີ້ ຈັກໜ້ອຍເຂົາຊິວ່າເຮົາບໍ່ນັບຖືຄູອາຈານອີກ ແນວນັ້ນ. ເຮົາຕ້ອງຈົ່ງໃຫ້ເພິ່ນເຂົ້າໜຽວສົດໆ ສ່ຳນີ້ແຫຼະ ໃຫ້ເຮົາຊິສົມເລີຍ. ອັນນີ້ແມ່ນເຂົ້າໜຽວ ເຂົ້າໃໝ່ເດ້ນີ້ ສີຂາວ. ຄວາມຈິງນີ້ເຮົາຢາກໄດ້ແນວພັນໂຕມັນອອກສີແດງໆຈັກໜ້ອຍ ມັນຈຶ່ງມີສີສັນ ເວລາເຮົາປະສົມກັບມັນ. ແບບມັນຂາວສະເໝີໄປແບບນີ້ນີ້ ມັນບໍ່ຄ່ອຍມີສີສັນປານໃດ ແບບວ່າເຮົາບໍ່ຄ່ອຍໄດ້ເຫັນເມັດເຂົ້າ ເຮົາເຫັນແຕ່ມັນຫັ້ນແຫຼະ ເພາະວ່າມັນສີຂາວຄືກັນ. ຖ້າວ່າເຮົາປະດົນ ມັນເປັນເຂົ້າເກົ່ານີ້ ສ່ວນຫຼາຍມັນອອກສີແດງໆ. ອັນນີ້ມັນຍັງໃໝ່ໆ ມັນກໍເລີຍຂາວແບບນີ້. ສ່ຳນີ້ແຫຼະ ເຮົາສົມ. ແຕ່ວິທີການໜຶ້ງນີ້ແມ່ນເຮົາຈະເອົາເຂົ້າໜຽວສົດໆນີ້ຍັດກ່ອນ ຍັດນຸ່ມໆ. ໂອ້ ເຂົ້າຕອນແລງວັນນີ້ນີ້ເຕັມຫວດເລີຍແລ້ວແຫຼະ ສ່ຳເຂົ້າຕອນເຊົ້າ. ປົກກະຕິຖ້າວ່າເຮົາບໍ່ໄດ້ລ້ຽງອາຈານນີ້ກະບໍ່ຫຼາຍປານນີ້ດອກເຮົາເຮັດ ແຕ່ວ່າເຮົາລ້ຽງເພິ່ນອີກເພີ່ມຜູ້ໜຶ່ງ ສອງຄົນກັບລູກເພິ່ນ ເພາະວ່າເພິ່ນໄດ້ເອົາລູກມານຳ. ໝໍ້ທີ່ເຮົາຄ້າງໄວ້ ອັນນີ້ກະນ້ຳຟົດແລ້ວ ຊິເອົາກະຊາມອັນນີ້ໄປງົມໃສ່ຢູ່ນີ້ ງົມແບບນີ້ ເຮັດອັນຜ້າອັດ ຜ້າອັດຫວດ. ຮຽບຮ້ອຍ ມີແຕ່ລໍຖ້າໃຫ້ມັນສຸກ. ເຂົ້າອັນນີ້ນີ້ເຮົາຕ້ອງປີ້ນເນາະ ໂຕເບື້ອງລຸ່ມໃຫ້ມັນຢູ່ເບື້ອງເທິງອີກ ຫຼືວ່າເຮົາຊິກ. ໜັກຂະໜາດໃດ ເຂົ້າຫຼາຍແບບນີ້ນີ້ ເຮົາຊິກຄ່ອນຂ້າງຍາກ. ໂອ້ຍ ເອົ້າ ມັນປິ່ນຄືນ. ເອົາລະ ປິ່ນຄືນ. ອັນນີ້ເບື້ອງເຂົ້າໜຽວສົດໆ ລອງປິ່ນອີກ. ພໍດີແລ້ວ ສ່ຳພູເລີຍແຫຼະອັນນີ້. ຊີ້ນທີ່ເຮົາຕາກແຫ້ງ ເຮົາຊິເອົາຈັກສີ່ຫ້າເສັ້ນ ເພື່ອເອົາໄປຕົ້ມກັບຜັກ. ຕອນແລກວັນນີ້ນີ້ ເຮົາຊິເອົາສີ່ເສັ້ນ ເພາະວ່າມີຊີ້ນອົດແລ້ວ. ຊີ້ນອົດນີ້ເຮົາຈະບໍ່ໄດ້ລ້ຽງອາຈານເນາະ ເພາະວ່າຢູ່ບ້ານເຮົານີ້ຄະລຳເນາະ. ຊີ້ນໂຕນີ້ນີ້ເຮົາຊິລ້ຽງເພິ່ນ ຫຼືວ່າເຮົາກິນນຳກັນຫັ້ນແຫຼະເນາະ. ອັນນີ້ກໍຊີ້ນໝູປ່າ ຊີ້ນໝູປ່າທີ່ໝູ່ບ້ານເຮົາເຂົາເຈົ້າໄດ້ ເຮົາຂໍຊື້ 2 ໂລ ໂລໜຶ່ງນີ້ 60,000 ກີບ ເຂົາເຈົ້າຂາຍ. ຄັນຢູ່ຕະຫຼາດນີ້ແສນປາຍເດ້ ຢູ່ຕະຫຼາດແພງກວ່າຢູ່ບ້ານເຮົາອີກ. ແຕ່ວ່າເຮົາອອກໄປຂາຍ ຄົນທີ່ຊື້ຢູ່ຕະຫຼາດກໍ 60 ຄືກັນ ໂລ 60 ເຂົາຊື້ ແຕ່ວ່າເຂົາຂາຍຕໍ່ ເຂົາກໍຂາຍແພງ ເນື່ອງຈາກວ່າເຂົາໄດ້ເສຍຄ່າພາສີຫຍັງຫັ້ນແຫຼະເນາະ ເຂົາຈຶ່ງຂາຍແພງ. ແຂງ. ນີ້ ເຮົາຊອຍແບບນີ້ແຫຼະ ຊອຍເປັນຕອນນ້ອຍໆ. ເຂົ້າທີ່ເຮົາໜຶ້ງກໍໜ້າຈະສຸກແລ້ວ. ໂອ້ ໜັກພໍສົມຄວນເດ້. ໂອ້ຍ ໂອ້ຍ ໂອ້ ເຂົ້າໜຽວສົດໆຂອງອາຈານ ເຮົາຈະຕັກອອກໃສ່ຕິບເລີຍ. ຄົນດຽວກິນນີ້ພໍດີອີ່ມເລີຍ ສ່ຳນີ້ ຍັດໃສ່ຕິບນ້ອຍ. ເຕັມກະຕິບ. ໄດ້ໂລປາຍເດ້ ເຂົ້າທີ່ເຮົາໜຶ້ງຕອນແລງວັນນີ້ຄ່ອນຂ້າງຫຼາຍ. ເຂົ້າຕອນແລງວັນນີ້ນີ້ ໜ້າຈະແມ່ນກິນບໍ່ເບິດດອກ ຫຼາຍໂພດ. ຂ້ອຍເອົາມາຕົ້ນ ມາປອກ ມາຂູດ. ສ່ຳເຂົ້າຕອນເຊົ້າສອງຕິບ. ປົກກະຕິນີ້ເຮົາກິນຄາບດຽວນີ້ຕິບໜຶ່ງກໍອີ່ມແລ້ວ ແຕ່ວ່ານີ້ໃສ່ສອງຕິບ. ສ່ຳຊິກິນນັ້ນແຫຼະເຂົ້າ ເຕັມສອງຕິບ. ຊິເຮັດແກງກ່ອນ ເຮັດແກງຜັກໃສ່ຊີ້ນແຫ້ງ. ເມື່ອແກງສຸກຈຶ່ງຄ່ອຍເອົາຊີ້ນອົດທີ່ເຮົາພັກໄວ້ ຊິເຮັດຜັດເຜັດ ຜັດເຜັດອົດ. ໃສ່ແກງນີ້ສ່ຳນີ້ ເຮົາໃສ່ກ່ອນ ໃສ່ຂ່າ ໃສ່ຫົວສີໄຄ ໃສ່ຂີງ. ຊີ້ນອັນນີ້ເຮົາກໍໃສ່ກ່ອນ ເພາະວ່າຊີ້ນນີ້ມັນແຂງ ເຮົາຕ້ອງແຊ່ໃສ່ນ້ຳ ຫຼືວ່າຕົ້ມດົນ. ຜັກກາດມັນຍັງບໍ່ທັນໃຫຍ່ ແຕ່ວ່າເຮົາເບິ່ງມັນບໍ່ງາມ ກໍເລີຍຫຼົກເອົາເລີຍຊະ. ຖ້າວ່າຝົນບໍ່ຕົກນີ້ ເຮົາຊິຂຶ້ນໄປໃສ່ຝຸ່ນ ແຕ່ວ່າຊ່ວງນີ້ນີ້ກໍຕົກຫຼາຍມື້ຫຼາຍວັນແລ້ວ. ຄັນເຮົາບໍ່ຫຼົກກໍ ອັນຕັກກະແຕນມັນກັດມັນກິນ. ໃສ່ໝາກບວບຕື່ມ ເພາະວ່າຜັກກາດມັນນ້ອຍ. ໝາກເຜັດເຮົາໃສ່ແກງນີ້ໃສ່ສີ່ໜ່ວຍ ບໍ່ຕ້ອງໃສ່ຫຼາຍ. ໃສ່ເກືອກັບແປ້ງນົວ. ຜັກກາດເຮົາຕັດເຄິ່ງ ເພາະວ່າຜັກກາດນ້ອຍ. ສຸດທ້າຍນີ້ເຮົາໃສ່ຫອມບົ່ວ. ໃສ່ຫອມບົ່ວແລ້ວນີ້ ເຮົາປົງອອກເລີຍ. ໂອ້ຍ ຂອງກິນມີນ້ອຍ. ຈານ ສ່ຳນີ້ກໍໜ້າຈະພໍແລ້ວ ເພິ່ນຜູ້ດຽວ. ສ່ວນນ້ຳອັນນີ້ເຮົາຖອກເບິດໃສ່ຖ້ວຍເຮົາເລີຍຊະ ພໍໄດ້ສົດນ້ຳສົດໃນ. ຮຽບຮ້ອຍ. ອັນນີ້ນີ້ແມ່ນເຮົາຊິເອົາໄປໃຫ້ອາຈານ ອາຈານເພິ່ນພັກຢູ່ເຮືອນນາຍບາດເນາະ. ມັນກະຊິໃຫ້ອາເຕື້ອຍໄປໃຫ້ເຖິງເຮືອນນາຍບາດ. ຖ້ວຍມັນຮ້ອນ ຕ້ອງໄດ້ປະເທິງຖ້ວຍໃຫຍ່. ເຈົ້າ. ສ່ຳນີ້ແຫຼະ ເຮົາໃສ່ໝາກເຜັດ ຜັກທຽມ ແລ້ວກະຂີງ ເຮົາຈະຕຳປົນກັນ. ຕົ້ມແກງແລ້ວ ເຮົາຊິເຮັດຕໍ່ຜັດເຜັດອີກ ເມນູສຸດທ້າຍ. ໂອນໂຕນ້ອຍ ແຕ່ວ່າໂອນໂຕໃຫຍ່ນີ້ກະພໍກິນຢູ່ຄາບໜຶ່ງ. ອັນນີ້ແມ່ນໃບກະເພົາ. ເຂັ້ມຂຸ້ນຂະໜາດ. ສຸກລຽບຮ້ອຍ ເຜັດຂອງເຮົາ. ໂອ້ ກິ່ນຫອມຂະໜາດ. ແຕ່ເສຍດາຍຊີ້ນມັນນ້ອຍ. ໂອ້ ບໍ່ເຕັມຖ້ວຍນ້ອຍຊ້ຳ. ເຫຼືອສ່ຳນີ້ໃຫ້ເຮົາ ເພາະວ່າເຮົາໄດ້ແບ່ງໃຫ້ອັນນ້ອງຊາຍ ເບົາຍືມກໍບໍ່ທັນມາ ຈົ່ງໄວ້ ຂອງກິນເຮົາກໍຕັກອອກເນາະ. ຕອນນີ້ພວກເຮົາກໍມານັ່ງຮ່ວມພານຳກັນ ນ້ອງຊາຍບໍ່ທັນມາ ແຕ່ວ່າເຮົາກໍໄດ້ຈົ່ງໄວ້ໃຫ້ເພິ່ນ. ເອົາ ມາ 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 ມາກິນເຂົ້າແລງນຳກັນ. ເຂົ້າອີ່ຫຼາຍເດ້ ຕອນແລງວັນນີ້ ສອງຕິບ.